ສະບາຍດີ ແລະ ຢູ່ໃນວິດີໂອນີ້ເນາະ ມື້ນີ້ພວກເຮົາຈະມາເວົ້າເຖິງສູດຂອງການເຮັດວຽກສູດໜຶ່ງເນາະ ທີ່ເປັນສູດທີ່ຂຽນໄວ້ໃນປຶ້ມ Think and Grow Rich ເນາະ. ເປັນສູດທີ່ຫຼາຍໆຄົນ ຫຼືວ່າຄົນທີ່ປະສົບຜົນສຳເລັດ ເຂົາເຈົ້າໃຊ້ໃນການເຮັດວຽກ ວ່າການທີ່ຈະເຮັດວຽກ ຫຼືວ່າການທີ່ຈະເຮັດທຸລະກິດໃດໜຶ່ງເນາະ ເຮົາເອີ້ນວ່າເປັນໜ້າວຽກໃດໜຶ່ງ ໃຫ້ອອກມາດີ ຫຼືວ່າສ້າງຜົນງານໃຫ້ມັນໂດດເດັ່ນນັ້ນ ເຮົາຄວນຈະມີສູດແບບໃດໃນການເຮັດມັນ. ສະນັ້ນຢູ່ໃນສູດ ຢູ່ໃນວິດີໂອນີ້ເນາະ ຂ້າພະເຈົ້າຈະມາອະທິບາຍເຖິງສູດດັ່ງກ່າວ ເຊິ່ງສູດດັ່ງກ່າວນັ້ນມີຊື່ວ່າສູດ QQS ເນາະ. ແລະ ສຳລັບສູດ QQS ນີ້ເນາະ ກໍຫຍໍ້ມາຈາກຄຳວ່າ Quality, Quantity ແລ້ວກະ Spirit ເນາະ. ສຳລັບ Quality ໝາຍເຖິງຄຸນນະພາບເນາະ ແລະ Quantity ໝາຍເຖິງປະລິມານ ຫຼືວ່າຈຳນວນເນາະ ແລ້ວກະ Spirit ກໍໝາຍເຖິງຈິດວິນຍານ ຫຼືວ່າອາລົມຄວາມນຶກຄິດຕ່າງໆ. ແລະ ສຳລັບລາຍລະອຽດຂອງການໃຊ້ສູດນີ້ ດຽວເຮົາໄປເບິ່ງພ້ອມໆກັນເລີຍວ່າ ແຕ່ລະອັນນັ້ນມີຄວາມໝາຍແບບໃດ. ສຳລັບຄຳວ່າ Quality ເນາະ ໝາຍເຖິງຄຸນນະພາບ. ການເຮັດວຽກໃດໜຶ່ງເນາະ ຂໍ້ທຳອິດທີ່ພວກເຮົາຄວນຄຳນຶງເຖິງເລີຍກໍຄື ໝາຍເຖິງຄຸນນະພາບ ຄື Quality. ການເຮັດວຽກໃດໜຶ່ງນັ້ນ ຖ້າເຮົາລືມຄຳນຶງ ຫຼືວ່າເຮົາຄິດພຽງແຕ່ວ່າເຮັດເພື່ອໃຫ້ມັນແລ້ວ ພຽງໃຫ້ມັນແລ້ວເນາະ ຫຼືວ່າເຮັດພຽງແຕ່ພໍໃຫ້ມັນຜ່ານເທົ່ານັ້ນ ໃຫ້ເຂົ້າໃຈເລີຍເນາະວ່າການເຮັດວຽກນັ້ນ ສິ່ງທີ່ບົ່ງບອກເຖິງຄົນຜູ້ໜຶ່ງໄດ້ຫຼາຍທີ່ສຸດກໍຄືວຽກ ຫຼື ຜົນງານທີ່ຄົນຄົນນັ້ນສ້າງຂຶ້ນມາ. ຖ້າສົມມຸດວ່າເຈົ້າເປັນຄົນທີ່ເຮັດວຽກພໍແຕ່ໃຫ້ມັນແລ້ວ, ວຽກ ຫຼື ຜົນງານທີ່ເຈົ້າສ້າງຂຶ້ນມາກໍເປັນຕົວບົ່ງບອກວ່າເຈົ້າເປັນຄົນທີ່ມັກງ່າຍ, ຂີ້ຄ້ານເນາະ. ຖ້າວ່າເຈົ້າເປັນຄົນທີ່ສົ່ງວຽກບໍ່ທັນເວລາຈັກເທື່ອ, ວຽກເຫຼົ່ານັ້ນກໍຈະເປັນຕົວບອກວ່າເຈົ້າເປັນຄົນທີ່ບໍ່ຮັກສາເວລາ ຫຼື ເປັນຄົນທີ່ຊ້າຢູ່ຕະຫຼອດ. ສະນັ້ນຜົນງານຕ່າງໆ ຢາກໃຫ້ທຸກຄົນເຂົ້າໃຈເລີຍເນາະວ່າເປັນໂຕທີ່ບົ່ງບອກວ່າເຈົ້າເປັນຄົນແບບໃດ. ສະນັ້ນການທີ່ໄປເຮັດວຽກຢູ່ບ່ອນໃດໜຶ່ງ ເວລາທີ່ນາຍຕ້ອງການທີ່ຈະເບິ່ງວ່າຄົນຜູ້ນີ້ເປັນແບບໃດ, ບໍ່ຈຳເປັນຕ້ອງຖາມເນາະວ່າເຈົ້າເປັນແບບໃດ ຫຼື ບໍ່ຈຳເປັນຕ້ອງເບິ່ງຫຍັງຫຼາຍ, ເບິ່ງແຕ່ວຽກທີ່ເຈົ້າເຮັດອອກມານັ້ນກໍຮູ້ໄດ້ທັນທີແລ້ວວ່າເຈົ້າເປັນຄົນແບບໃດ. ສະນັ້ນຢູ່ໃນຂໍ້ທີໜຶ່ງນີ້ຖືວ່າສຳຄັນສຸດໆເລີຍເນາະ. ການເຮັດວຽກນັ້ນເຮົາຄວນຈະຄຳນຶງເຖິງຄວາມສົມບູນແບບ ຫຼືວ່າຄວາມລະອຽດ, ເຮັດໃຫ້ມັນສຸດກັບຄວາມສາມາດຂອງເຮົາ, ເຮັດໃຫ້ມັນດີທີ່ສຸດເທົ່າທີ່ເຮົາຈະເຮັດໄດ້, ໃຫ້ຄິດແບບນີ້ຢູ່ໃນຫົວຕະຫຼອດ. ສະນັ້ນຖ້າຜູ້ໃດມີຄຸນສົມບັດຢູ່ໃນຂໍ້ທີໜຶ່ງນີ້ ບໍ່ວ່າຈະເຮັດວຽກໃດເນາະ, ຍ່ອມຈະເປັນທີ່ຮັກ ຫຼືວ່າຍ່ອມຈະສ້າງຜົນງານທີ່ເປັນທີ່ຖືກໃຈໃຫ້ກັບຫົວໜ້າເນາະ, ຫຼືວ່າຖ້າເປັນຜູ້ທີ່ເຮັດທຸລະກິດຢູ່ ກໍຖືວ່າເປັນບໍລິການທີ່ຖືກໃຈລູກຄ້າຢ່າງແນ່ນອນ. ແລະ ສຳລັບຄຸນສົມບັດຂໍ້ທີສອງເນາະ ກໍຄື Quantity ໝາຍເຖິງປະລິມານເນາະ. ການເຮັດວຽກຢູ່ໃສກໍແລ້ວແຕ່, ທຸກໆບໍລິສັດທີ່ຈ້າງພະນັກງານຜູ້ໃດຜູ້ໜຶ່ງມາເຮັດວຽກນັ້ນ, ເຂົາເຈົ້າຈະມີໜ້າທີ່ເນາະ, ມີສິ່ງທີ່ຕ້ອງໃຫ້ຮັບຜິດຊອບຊັດເຈນຢູ່ແລ້ວວ່າຄົນຜູ້ໜຶ່ງຕ້ອງເຮັດແມ່ນຫຍັງ. ແຕ່ຢູ່ໃນຄວາມເປັນທຳມະຊາດຂອງຄົນເຮົາ ຫຼືວ່າຂອງມະນຸດເຮົາ, ມີຂໍ້ໜຶ່ງເນາະທີ່ມັນຈະເປັນແບບນັ້ນຢູ່ຕະຫຼອດ ກໍຄື ເມື່ອທຸກຄັ້ງ ຫຼືວ່າຄັ້ງໃດກໍແຕ່ທີ່ຜູ້ໃດຜູ້ໜຶ່ງຄາດຫວັງຈາກຕົວເຮົາ ແລ້ວເຮົາສາມາດເຮັດໃຫ້ຄົນອື່ນນັ້ນເໜືອສິ່ງທີ່ພວກເຂົາຄາດຫວັງ, ສິ່ງເຫຼົ່ານັ້ນພວກເຂົາຈະເອີ້ນວ່າສິ່ງທີ່ເຮັດໃຫ້ປະທັບໃຈ ຫຼືວ່າສິ່ງທີ່ເຮັດໃຫ້ໂດດເດັ່ນ. ຖ້າສົມມຸດວ່າເຈົ້າເປັນພະນັກງານຜູ້ໜຶ່ງເນາະ ທີ່ເຮັດວຽກພຽງແຕ່ເຮັດໜ້າທີ່ຂອງຕົວເອງໃຫ້ມັນລ້ອນ, ຮັບຜິດຊອບສິ່ງທີ່ຕົວເອງຮັບຜິດຊອບນັ້ນໃຫ້ມັນອອກມາດີ ແລ້ວກໍແລ້ວ. ບໍ່ຜິດເນາະ ຖ້າເຈົ້າຈະຄິດແບບນັ້ນ, ເພາະວ່າການທີ່ເຈົ້າຮັບຜິດຊອບ ຫຼື ເຈົ້າເຮັດວຽກໃນສິ່ງທີ່ເຈົ້າຮັບຜິດຊອບໄດ້ຢ່າງບໍ່ມີຂໍ້ບົກຜ່ອງ ຫຼືວ່າໄດ້ຄົບຖ້ວນ, ສິ່ງນັ້ນກໍເປັນພຽງສິ່ງທີ່ບອກເຈົ້າວ່າເຈົ້າເໝາະສົມທີ່ສຸດແລ້ວໃນຕຳແໜ່ງນັ້ນ. ແຕ່ຖ້າຈະບອກວ່າເຈົ້າດີກວ່າ ຫຼື ເຈົ້າເໝາະສົມບໍ່ທີ່ຈະໄປໄກກວ່າຕຳແໜ່ງທີ່ເຈົ້າຢູ່ ຫຼື ຈຸດທີ່ເຈົ້າຢູ່, ເຈົ້າບໍ່ເໝາະສົມເນາະ. ເພາະວ່າສິ່ງທີ່ເຈົ້າສະແດງອອກມາກໍຄືເຈົ້າດີທີ່ສຸດແລ້ວຢູ່ໃນຈຸດທີ່ເຈົ້າຢູ່. ສະນັ້ນ ຄຸນສົມບັດໂຕໃດທີ່ເປັນຄຸນສົມບັດທີ່ຈະເຮັດໃຫ້ຄົນຄົນໜຶ່ງນັ້ນກ້າວໜ້າ ຫຼືວ່າໄປໄກໄດ້ໄກກວ່າຈາກຈຸດທີ່ຢູ່ປັດຈຸບັນນີ້? ຄຳຕອບກໍຄືຄົນທີ່ສາມາດເຮັດເກີນກວ່າທີ່ຄົນອື່ນຄາດຫວັງໄວ້ໄດ້. ສົມມຸດວ່າເຈົ້າເປັນພະນັກງານຜູ້ໜຶ່ງເນາະ ທີ່ຮັບຜິດຊອບວຽກຢູ່ສາມຢ່າງ, ແຕ່ບັງເອີນວ່າມີວຽກໜຶ່ງເນາະ ທີ່ຫົວໜ້າຢາກໃຫ້ເຈົ້າເຮັດ, ແລ້ວເຈົ້າຮັບມັນໂດຍທີ່ບໍ່ມີຂໍ້ລັງເລວ່າ ໂອເຄ ດຽວນ້ອງເຮັດໃຫ້, ດຽວນ້ອງຈະຮັບຜິດຊອບເບິ່ງໃຫ້. ເວລາທີ່ເຈົ້າຮັບຜິດຊອບຫຼາຍກວ່າໜ້າວຽກຂອງຕົວເອງ ຫຼື ຄວາມຮັບຜິດຊອບຂອງຕົວເອງນັ້ນແຫຼະ ເປັນສິ່ງທີ່ກຳລັງສ້າງຮາກຖານໃຫ້ເຈົ້າວ່າ ເຈົ້າເປັນຜູ້ໜຶ່ງທີ່ກຳລັງກຽມທີ່ຈະກ້າວໜ້າຈາກຈຸດເກົ່າໆນັ້ນ. ສະນັ້ນການທີ່ເຮັດອີ່ຫຍັງກໍແລ້ວແຕ່ໃຫ້ຄົນອື່ນເໜືອເກີນຄາດຫວັງ, ນັ້ນແຫຼະເປັນສິ່ງທີ່ເຈົ້າກຳລັງກ້າວອອກຈາກຈຸດເກົ່າລະ. ສົມມຸດວ່າເຈົ້າເຮັດວຽກ, ທຸກຄົນເຂົ້າວຽກ 8 ໂມງ, ເລີກວຽກ 5 ໂມງ. ຫຼາຍໆຄົນເມື່ອຮອດໂມງເລີກວຽກກໍຕ້ອງກັບ. ແຕ່ຖ້າສົມມຸດວ່າເຈົ້າເປັນຜູ້ໜຶ່ງເນາະ ທີ່ຮອດໂມງເລີກວຽກແລ້ວ ຂ້ອຍບໍ່ກັບເທື່ອ, ບໍ່ວ່າຈະດ້ວຍເຫດຜົນໃດກໍແລ້ວແຕ່, ເຈົ້າບໍ່ກັບເທື່ອ, ແຕ່ເຈົ້າກັບ 5 ໂມງເຄິ່ງ. ພຽງສິ່ງເລັກໆນ້ອຍໆ, ສິ່ງນີ້ມັນກໍເຮັດໃຫ້ເຈົ້ານັ້ນດູດີຂຶ້ນມາໄດ້ ຫຼື ເປັນສິ່ງທີ່ເຮັດໃຫ້ເຈົ້າຖືກເບິ່ງວ່າເຈົ້າເຮັດເພື່ອບໍລິສັດຫຼາຍກວ່າທີ່ພວກເຂົາຄາດຫວັງໄວ້ເນາະ. ສະນັ້ນຄວາມຈິງຂໍ້ໜຶ່ງຢາກໃຫ້ທຸກຄົນເຂົ້າໃຈວ່າ ເຮັດຫຍັງກໍແລ້ວແຕ່ ຈົ່ງເຜື່ອໃຫ້ຖືກເລີກວຽກ 5 ໂມງເນາະ, ເຜື່ອໃຫ້ 5 ນາທີ, ເຜື່ອໃຫ້ 10 ນາທີກໍບໍ່ເປັນຫຍັງ. ຈ້າງໃຫ້ເຮັດແຕ່ສີ່ຢ່າງ, ເຮັດໃຫ້ຫ້າຢ່າງ ກໍບໍ່ມີໃຜຊິເວົ້າຫຍັງໃຫ້. ສະນັ້ນເວລາທີ່ເຮົາເຜື່ອໃຫ້ຜູ້ໃດຜູ້ໜຶ່ງນັ້ນ ຖືວ່າເປັນສິ່ງທີ່ຈະເຮັດໃຫ້ເຈົ້ານັ້ນໂດດເດັ່ນຂຶ້ນ ຫຼື ເຮັດໃຫ້ເຈົ້ານັ້ນກ້າວໜ້າຂຶ້ນ. ຍົກຕົວຢ່າງ ເວລາທີ່ເຮົາໄປຕະຫຼາດເນາະ, ເຮົາໄປຊື້ຜັກຊະ, ເຮົາຕັ້ງໃຈທີ່ຈະໄປຊື້ ຕົວຢ່າງວ່າຊື້ຜັກບົ້ງສອງມັດ, ແລ້ວເວລາເຮົາໄປຊື້ຜັກບົ້ງແລ້ວແມ່ຄ້າສະພັດວ່າເພີ່ມອີກມັດໜຶ່ງໃຫ້ເຮົາຟຣີໆ. ໃນຄວາມຕັ້ງໃຈຂອງພວກເຮົາກໍຄືພວກເຮົາຕັ້ງໃຈທີ່ຈະໄປຊື້ພຽງສອງມັດ, ແຕ່ແມ່ຄ້າເພີ່ມໃຫ້ອີກມັດໜຶ່ງ, ອັນນີ້ເປັນສິ່ງທີ່ພວກເຮົາບໍ່ຄາດຫວັງໄວ້ເລີຍວ່າຈະໄດ້, ແລ້ວເຮົາໄດ້ມັນ. ນັ້ນແຫຼະເປັນສິ່ງທີ່ແມ້ແຕ່ຕົວເຮົາເອງກໍຍັງຮູ້ສຶກປະທັບໃຈ ແລ້ວຮູ້ສຶກວ່າຮ້ານນີ້ດີ, ຮ້ານນີ້ ເວລາມາເທື່ອໜ້າພວກເຮົາຕ້ອງມາແວ່ຮ້ານນີ້. ສະນັ້ນເວລາທີ່ພວກເຮົາຈະໄປຊື້ເຄື່ອງໃນເທື່ອຖັດໄປ ຫຼືວ່າໃນຄັ້ງໜ້າ ເປັນໄປບໍ່ໄດ້ເນາະທີ່ເຮົາຈະໄປຮ້ານອື່ນ. ແນ່ນອນວ່າເຮົາຕ້ອງຈະກັບໄປຫາຮ້ານເກົ່ານັ້ນຢ່າງແນ່ນອນ. ສະນັ້ນການເຮັດວຽກກໍເຊັ່ນດຽວກັນເນາະ, ເວລາທີ່ເຮົາໃຫ້ຫຼາຍກວ່າສິ່ງທີ່ຄົນອື່ນຄາດຫວັງໄວ້, ຄົນອື່ນກໍຈະເຫັນຄວາມສຳຄັນຂອງເຮົາຫຼາຍກວ່າຜູ້ທີ່ບໍ່ໃຫ້ອີ່ຫຍັງທີ່ເກີນຄວາມຄາດຫວັງຂອງຄົນອື່ນເລີຍເນາະ. ສະນັ້ນອັນນີ້ຖືວ່າເປັນສິ່ງທີ່ສຳຄັນຫຼາຍຢູ່ໃນຂໍ້ທີສອງ. ແລະ ສຸດທ້າຍເນາະ ກໍຄື spirit ຂໍ້ທີສາມ. ຢາກໃຫ້ທຸກຄົນເຂົ້າໃຈວ່າການເຮັດວຽກເນາະ, ຖ້າວ່າເຈົ້າມີແຕ່ຂໍ້ທີໜຶ່ງກັບຂໍ້ທີສອງນັ້ນ, ບໍ່ວ່າເຈົ້າຈະເກັ່ງສ່ຳໃດກໍແລ້ວແຕ່ເນາະ, ເຈົ້າຈະບໍ່ສາມາດທີ່ຈະເຮັດວຽກໄດ້ດີທີ່ສຸດໄດ້, ເພາະວ່າເຈົ້າຈະເກັ່ງສ່ຳໃດ ເຈົ້າກໍຕ້ອງການຄວາມຊ່ວຍເຫຼືອຈາກຄົນອື່ນ. ສະນັ້ນຢູ່ໃນຂໍ້ທີສາມນີ້ຖືວ່າເປັນຂໍ້ທີ່ສຳຄັນສຸດໆເລີຍເນາະ, ການທີ່ເຈົ້າຕ້ອງມີ spirit ໝາຍເຖິງການທີ່ເຈົ້າຕ້ອງມີຄວາມຮັບຜິດຊອບໃນວຽກນັ້ນ, ການທີ່ເຈົ້າຕ້ອງມີການນອບນ້ອມຖ່ອມຕົນ ຂໍຄວາມຄິດຄວາມເຫັນຈາກຄົນທີ່ຢູ່ສູງກວ່າ ຫຼື ການມີຄວາມສາມັກຄີ ມີທີມເວີກເນາະ ຢູ່ໃນທີມງານດຽວກັນ. ດັ່ງນັ້ນຄົນຜູ້ດຽວນີ້ຈະບໍ່ສາມາດເຮັດທຸກຢ່າງໄດ້. ສະນັ້ນການທີ່ຈະເຮັດວຽກຮ່ວມກັບຄົນອື່ນໄດ້ ຖືວ່າເປັນຄຸນສົມບັດອັນໜຶ່ງທີ່ທຸກໆຫ້ອງການນັ້ນຢາກໄດ້ຄົນທີ່ມີຄຸນສົມບັດໂຕນີ້ສູງທີ່ສຸດ. ສະນັ້ນການທີ່ເຮັດວຽກເນາະ ຢາກໃຫ້ທຸກຄົນຄຳນຶງເຖິງສາມຢ່າງນີ້ ແລະ ນີ້ກໍຖືວ່າເປັນບົດຮຽນທັງໝົດເນາະ ຫຼືວ່າເປັນສູດ QQS ທີ່ຂ້າພະເຈົ້າໄດ້ນຳເອົາມາຈາກປຶ້ມ Think and Grow Rich ແລະ ເອົາມາແບ່ງປັນໃຫ້ທຸກຄົນໄດ້ໃຊ້ ແລະ ຂ້າພະເຈົ້າເຊື່ອວ່າສູດນີ້ເນາະ ຈະສາມາດເຮັດໃຫ້ທຸກຄົນນັ້ນພັດທະນາໃນການເຮັດວຽກຂອງຕົວເອງ ຫຼືວ່າກ້າວໜ້າຈາກຈຸດທີ່ເປັນຢູ່. ຂ້າພະເຈົ້າເປັນຜູ້ໜຶ່ງເນາະ ທີ່ໃຊ້ສູດໂຕນີ້ນັບຕັ້ງແຕ່ການເຮັດວຽກມາ ແລະ ຂ້າພະເຈົ້າປະຕິເສດບໍ່ໄດ້ເລີຍວ່າ ເມື່ອໃຊ້ສູດນີ້ແລ້ວ ຄວາມກ້າວໜ້າ ຫຼືວ່າການເລື່ອນຊັ້ນເງິນເດືອນຕ່າງໆ ມັນຈະນຳມາຢ່າງແນ່ນອນ ແລະ ຂ້າພະເຈົ້າໃຊ້ແລ້ວມັນໄດ້ຜົນ ແລະ ບັດນີ້ຄືພຽນຂອງພວກທ່ານເນາະ ທີ່ຈະນຳເອົາມັນໄປໃຊ້ ແລະ ຂ້າພະເຈົ້າຫວັງວ່າ ຖ້າທຸກຄົນໃຊ້ແລ້ວ ຈະບໍ່ຜິດຫວັງກັບຜົນຮັບທີ່ໄດ້ຈາກສູດການເຮັດວຽກໂຕນີ້ຢ່າງແນ່ນອນ. ສະນັ້ນມາຮອດນີ້ເນາະ ຂ້າພະເຈົ້າຂໍຈົບວິດີໂອໄວ້ພຽງເທົ່ານີ້ເນາະ. ຂໍຂອບໃຈ.